大家好 ສະບາຍດີທຸກໆຄົນ. ມື້ນີ້ເຮົາມາຮຽນ 10 ວິທີຕອບເນາະ. ຖ້າຄົນຈີນຖາມເຮົາວ່າ 你怎麼了 你怎麼了 ເຊິ່ງການຖາມແບບນີ້ໝາຍເຖິງເຂົາເຫັນເຮົາຜິດປົກກະຕິ ບໍ່ສະບາຍ ຫຼືວ່າເປັນຫຍັງເນາະ. ຄວາມໝາຍ ເຂົາເຫັນຜິດປົກກະຕິແລ້ວເຂົາຈະຖາມແນວນີ້ເນາະ ເຈົ້າເປັນຫຍັງ ຫຼືວ່າເກີດຫຍັງຂຶ້ນກັບເຈົ້າເນາະ. ໃນທີ່ນີ້ 10 ວິທີຕອບ ເຮົາໄປເບິ່ງວ່າມີຫຍັງແດ່. 我不舒服 舒服 ກໍແປວ່າສະບາຍດີ ບໍ່ເຈັບບໍ່ໄຂ້ນັ້ນເອງເນາະ. ບັດນີ້ 不舒服 ກໍແປວ່າບໍ່ສະບາຍ. 我不舒服 ແປວ່າຂ້ອຍບໍ່ສະບາຍເນາະ. ຕົວທີສອງ 我想吐 我想吐 吐 ຕົວນີ້ແປວ່າປວດຮາກນັ້ນເອງເນາະ. 我想吐 ສະແດງວ່າເຮົາມີອາການຜິດປົກກະຕິ ປວດຮາກນັ້ນເອງເນາະ. ໂອເຄເນາະ. ຕໍ່ໄປ 我有點兒 我有點兒頭疼 我有點兒頭疼 有 ຕົວນີ້ ໂທດເນາະ ຕົວນີ້ບໍ່ເອົາເດີ ຕົວນີ້ບໍ່ເອົາ ຜິດພິມເກີນໄປ. 我有點兒頭疼 ຕໍ່ທາງຫຼັງເນາະ ຂ້ອຍເຈັບຫົວໜ້ອຍໜຶ່ງ. ເຮົາມີອາການເຈັບຫົວເດ້ ຂ້ອຍເຈັບຫົວໜ້ອຍໜຶ່ງ. 我有點兒頭疼 ໂອເຄເນາະ. ຕໍ່ໄປ 我感冒了 我感冒了 感冒 ແປວ່າເປັນຫວັດນັ້ນເອງເນາະ. 我感冒了 ແປວ່າຂ້ອຍເປັນຫວັດແລ້ວ. ຕໍ່ໄປ 我咳嗽很厲害 我咳嗽很厲害 厲害 ແປວ່າຮ້າຍແຮງ ຫຼືວ່າແຮງນັ້ນເອງ. ເພາະສະນັ້ນ 咳嗽很厲害 ກໍແປວ່າເປັນໄອແຮງໆ ໄອແຮງນັ້ນເອງເນາະ. ຕໍ່ໄປ 我去檢查身體 ສົມມຸດວ່າໄປເຈີກັນຢູ່ໂຮງໝໍເນາະ ເຂົາວ່າ ເຈົ້າເປັນຫຍັງ 你怎麼了 ເຮົາກໍຕອບ 我去檢查身體 ກໍແປວ່າຂ້ອຍໄປກວດສຸຂະພາບເນາະ. 檢查 ແປວ່າກວດສຸຂະພາບ 身體 ແປວ່າຮ່າງກາຍ ໂອເຄເນາະ. ຕໍ່ໄປ 我肚子痛 肚子 ແປວ່າທ້ອງ 痛 ແປວ່າເຈັບ. 我肚子痛 ກໍແປວ່າຂ້ອຍປວດທ້ອງ ຫຼືວ່າຂ້ອຍເຈັບທ້ອງ. ຄວາມໝາຍໃນທີ່ນີ້ວ່າປວດທ້ອງ ຫຼືວ່າເຈັບທ້ອງນັ້ນເອງເນາະ ໂອເຄເນາະ. ຕໍ່ໄປ 我想不起來 ສົມມຸດວ່າເຂົາຖາມເລື່ອງຕົວນັ້ນໃຫ້ເຮົາເນາະ ເຮົາບໍ່ປາກບໍ່ຫຍັງເນາະ ເຮົາກໍຕອບວ່າ 我想不出來 我想不起來 ກໍໄດ້ເນາະ ຫຼືວ່າ 出來 ໃຊ້ 出來 ໝ່ອງນີ້ກໍໄດ້ ຫຼືວ່າໃຊ້ 起來 ກໍໄດ້ ກໍແປວ່າຂ້ອຍຄິດບໍ່ອອກ ຄິດບໍ່ອອກໃນສິ່ງນັ້ນເລີຍ ຂ້ອຍຄິດບໍ່ອອກເລີຍ ໂອເຄເນາະ. ຕໍ່ໄປ ເຂົາເຫັນເຮົາໂສກເສົ້າເນາະ ກໍຄືສົມມຸດວ່າເຮົາເສັງບໍ່ຜ່ານເນາະ ເຂົາຖາມ 你怎麼了 ເຮົາຈະຕອບວ່າ 我考試沒通過 通過 ແປວ່າຜ່ານ ຫຼືວ່າເສັງຂາດ ຜ່ານ 沒通過 ກໍແປວ່າເສັງບໍ່ຜ່ານນັ້ນເອງເນາະ. 考試 ແປວ່າເສັງ ຫຼືວ່າການສອບເສັງ. 我考試沒通過 ກໍແປວ່າຂ້ອຍເສັງບໍ່ຜ່ານ ຫຼືວ່າຂ້ອຍເສັງຕົກ ຄວາມໝາຍກໍເສັງຕົກນັ້ນເອງເນາະ. ໂອເຄ ຕົວຕໍ່ໄປ ຄັນເຂົາຖາມອີກ 你怎麼了 ບັດນີ້ເຮົາເຮັດກະເປົາເງິນເສຍເນາະ ຈະວ່າຈັ່ງໃດ? 我錢包丟了 我錢包 ແມ່ນຫຍັງ? ກະເປົາເງິນ 丟了 ກໍແປວ່າເຮັດເສຍນັ້ນເອງເນາະ. 我錢包丟了 ແປວ່າຂ້ອຍເຮັດກະເປົາເງິນເຫ່ຍ ຫຼືເຮັດກະເປົາເງິນເສຍເນາະ. ອັນນີ້ເນາະ ອັນນີ້ກໍເປັນສ່ວນໜຶ່ງການຕອບເນາະ ແຕ່ທີ່ຈິງມັນສາມາດຕອບໄດ້ຫຼາຍກວ່ານີ້ເນາະ. ສະແດງວ່າຄັນເຂົາຖາມຈັ່ງຊີ້ ເຮົາຕ້ອງຕອບວ່າ ເຂົາເຫັນເຮົາຜິດປົກກະຕິ ເຂົາຈຶ່ງຖາມວ່າ 你怎麼了 ແລ້ວແຕ່ວ່າຕອນນັ້ນເຮົາຢູ່ສະຖານະການຫຍັງ ເຮົາຕ້ອງຕອບໄປຕາມສະຖານະການທີ່ເຮົາຢູ່ເນາະ. ໂອເຄເນາະ ຂອບໃຈ.